ຢູ່ກັບຜູ້ໃດແດ່ເດ້ນີ້? ກັບໝູ່. ສະບາຍດີເນາະ ສະບາຍດີເດີພີ່ນ້ອງເອີຍ. ໂອ້ຍ ອັນມັນລົມເນາະ ເອົາໃສ່ຕິດໄມທາງສຽງນ້ອງແດ່. ຢູ່ກັບຜູ້ໃດແດ່ເກາະ? ກັບໝູ່. ຫ້ວຍ ເພງ ຢູ່ໃນພຸ້ນບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ໃນເຮືອນ. ອັນນີ້ບໍ່ເຮືອນເຈົ້ານະ? ໂດຍ. ໂອ້ ຍັງບໍ່ເຄີຍເຫັນຈັກເທື່ອພີ່ນ້ອງເອີຍເນາະ. ໂອ້ ດັງບັກໃຫຍ່ກວ່າເຮືອນຂ້ອຍອີກ ອັນນີ້ພີ່ນ້ອງ. ຢູ່ເທິງພີ້ພີ່ນ້ອງເອີຍເນາະ. ອັນນີ້ເຮືອນນ້ອງຫຼານນ້ອຍເພິ່ນເດີພີ່ນ້ອງເດີ. ອັນນີ້ໝ່ອງ ອັນນີ້ເຮືອນກົກເຮືອນເຄົ້າບໍ່? ໂດຍ. ເຮືອນຫຼັງເກົ່າໂຕນີ້ເນາະ. ໂດຍ. ທີ່ລາວເຮັດແລ້ວນະ ໄດ້ 3-4 ປີນີ້ແລ້ວ ແລ້ວ. ເຮັດນະຫຼາຍປີແລ້ວ ແຕ່ດົນ ເຮັດປີລະໜ້ອຍ ປີລະໜ້ອຍເດ້. ເຈົ້ານີ້ມີອ້າຍນ້ອງຈັກຄົນເກາະ? ຂ້ອຍເປັນລູກກົກ ນ້ອງຂ້ອຍສອງຄົນ. ນີ້ບໍ່ ໝຸ່ງອັນໜຶ້ງເຂົ້າໜຶ້ງນ້ຳຢູ່ນີ້? ໂດຍ. ໝຸ່ງອັນນີ້ກໍເຮືອນລາວກໍໜັກພໍແລ້ວເດ້ພີ່ນ້ອງເອີຍ. ໂອ້ ອັນນີ້ໝຸ່ງເຮັດຢູ່ເຮັດກິນລາວອັນນີ້ເນາະ. ສະບາຍດີທາງນັ້ນເນາະ. ປ້າ ເຂົ້າຫຼາຍບໍ່? ໂອ້ ຂໍເບິ່ງນີ້ເດີ. ອຶບ ອຸ້ຍ ຊ່ວງຊິຫັກແທ້. ເບິ່ງນັ້ນ ອັນຄັນໄຫຼຂຶ້ນເລົ້າເຂົ້າແລ້ວກໍພີ່ນ້ອງເອີຍເນາະ. ອຶບ ໂອ້ຍ ຂ້ອຍຢ້ານເດ້ບາດນີ້. ບໍ່ເປັນຫຍັງເນາະ. ງາມໄດ້ແມ່ຕົວະນີ້ພີ່ນ້ອງເອີຍ. ບໍ່ຄືແມ່ ຄືພໍ່. ຄືພໍ່ບໍ່? ໂດຍ. ຄືຢູ່ ແມ່ກໍຄືຢູ່ນີ້ເນາະ. ແມ່ມັນເປັນຄົນນ້ອຍ. ພໍ່ມັນເປັນຄົນໃຫຍ່. ໃຫຍ່ຄືພໍ່ໝົດ. ໃຫຍ່ຄືພໍ່ໝົດ. ແມ່ນ ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໄຮ່ ເຈັດໄຮ່ ແມ່ນໝົດເລີຍ. ໂດຍ. ພາກພຸ້ນຂອງເຂົາ. ຂ້າກໍໄຜ່ມານີ້ເນາະ. ບ່ອນໂຕບໍ່ໄດ້ເຮັດນີ້ກໍຂອງເຂົາ. ສົມມຸດວ່າພີ່ນ້ອງ ເວລາ FC ຢູ່ຝັ່ງໄທຝັ່ງຫຍັງຢາກມາດິນນຳໄດ້ບໍ່? ໄດ້. ຍິນດີຕ້ອນຮັບຢູ່ເນາະ. ໂດຍ. ຢາກໄດ້ສີ່ເຮືອນ. ຢາກໄດ້ສີ່ເຮືອນ. ໂດຍ. ຈັກປີແລ້ວກໍເຈົ້າວ່າເພິ່ນເຮັດມາເຮືອນເຈົ້າ? ຫຼາຍປີແລ້ວ ໄດ້ 5-6 ປີແລ້ວ. ນ້ອງຍ້າຍແຕ່ພຸ້ນມາຢູ່ພີ້ໄດ້ 8 ປີແລ້ວ 8-9 ປີແລ້ວ. ຕັ້ງແຕ່ຍ້າຍຕັ້ງເຮືອນຫຼັງນັ້ນກ່ອນ ແລ້ວກໍຕັ້ງເຮືອນຫຼັງນີ້ ປີລະໜ້ອຍ ປີລະໜ້ອຍເຮັດ. ກວ່າມັນຊິແລ້ວເປັນຊ່ຳນີ້ກໍຫຼາຍປີເນາະ. ໂດຍ. ແມ່ນບໍ່ເນາະ ເນາະພີ່ນ້ອງ? ແມ່ນເຮືອນຫຼັງນີ້ແຫຼະພີ່ນ້ອງເອີຍ ເພາະວ່າເຫັນນ້ອງເພິ່ນແລ່ນອອກ ເຂົ້າອອກຢູ່ນີ້ແຫຼະວ່າຊັ້ນຊະເນາະ. ເອົ້າ ພີ່ນ້ອງເອີຍ ໂອ້ຍ ລົມມື້ນີ້ເນາະ ອາກາດດີຂະໜາດ ເຢັນຈ້ອຍໆ ກັບຕູບນ້ອຍຄອຍທາງຢູ່ພີ່ນ້ອງເອີຍ. ປາດໂທ້ເນາະ ເຂົ້າມາຮົ່ມດີກວ່າ ເຄີຍຫຼ້າກໍໄດ້. ໜ້າແຫ້ງແຫຼຢູ່ ແຫ້ງແຫຼຂຶ້ນຕື່ມເນາະ. ເອົ້າ ກ່ອນອື່ນພີ່ນ້ອງເອີຍເນາະ ກາບທັກທາຍເດີ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ. ເຈີກັນມື້ນີ້ຢູ່ໃນຊ່ອງຂອງເຈຈັນຄືເກົ່າພີ່ນ້ອງເອີຍ. ມື້ນີ້ສຸດແສນພິເສດແດ່ໜ້ອຍໜຶ່ງເນາະ ພີ່ນ້ອງເນາະ. ພໍດີທາງບ່າວຈັນນີ້ມີ FC ຫຼາຍຄູ່ຫຼາຍຄົນເນາະ ຄອມເມັນມາຫຼາຍໆ ພີ່ນ້ອງເອີຍເນາະ ທັກທາຍເຂົ້າມາ ກ່ຽວກັບຢາກທຳຄວາມຮູ້ຈັກເນາະ ກັບນ້ອງ ອີ່ຫຍັງເກາະ ຫຼ້ານ້ອຍ ພີ່ນ້ອງເອີຍ ນ້ອງຫຼ້ານ້ອຍ ໜ້າຕາຄ້າຍກັບແຂກວ່າຊັ້ນ ພີ່ນ້ອງເອີຍເນາະ. ໃຜກໍວ່າ ໂອ້ຍ ມາລະຍາດດີ ການເວົ້າການຈາ ບໍ່ອາຍກ້ອງວ່າຊັ້ນ ພີ່ນ້ອງເອີຍເນາະ. ເປັນນ້ອງທີ່ວ່າໜ້າຮັກ ເພິ່ນວ່ານະ ພີ່ນ້ອງເອີຍ. ຫຼາຍຜູ້ຫຼາຍຄົນກໍຢາກໃຫ້ບ່າວຈັນເຂົ້າມາ ຢາກເຫັນເຮືອນລາວ ພີ່ນ້ອງເອີຍ ຢາກເບິ່ງສະພາບເຮືອນຊານ ບໍ່ໄດ້ເຫັນໜ້າເຫັນຫຼັງຄາກໍພໍຢູ່ ເພິ່ນວ່າ ພີ່ນ້ອງເອີຍເນາະ. ກໍໄດ້ຢາກໃຫ້ບ່າວຈັນມາທຳຄວາມຮູ້ຈັກກັນຕື່ມ. ນີ້ແຫຼະພີ່ນ້ອງເອີຍ ເຮືອນຊານຂອງນ້ອງເພິ່ນບໍ່ນັ້ນເນາະ. ປາດ ໂອ້ ຕິ ເລີ່ມຕັ້ງແຕ່ເລີນບ້ານ ໜ້າບ້ານເຮືອນຊານເນາະ ພີ່ນ້ອງເນາະ. ຢູ່ຮິມທາງເລີຍພີ່ນ້ອງເອີຍເນາະ ຢູ່ບ້ານສະກີພີນ ໃກ້ກັບເຮືອນນ້ອງນ້ຳນີ້ແຫຼະ ວ່າຊັ້ນຊະ. ປາໂທ້ ອັນນີ້ຕູບສຳລັບແບບຜູ້ບ່າວຜູ້ແພ້ວມາຫຼິ້ນກາງຄ່ຳກາງຄືນ ອັນນີ້ພີ່ນ້ອງເອີຍເນາະ ມາລົມ ກໍຖືວ່ານັ້ນເນາະ. ເອົາ ມື້ນີ້ກໍມີຂອງຝາກຂອງຕ້ອນນ້ອງເພິ່ນເລັກໆນ້ອຍໆ ນ້ຳໃຈພີ່ນ້ອງເອີຍເນາະ. ເອົາ ກະມື້ນີ້ມາທຳຄວາມຮູ້ຈັກກັບນ້ອງເພິ່ນເດີພີ່ນ້ອງເດີ ນ້ອງທີ່ເປັນລ່າມໃຫ້ບ່າວຈັນ ແລະກະບ່າວດີ ແລະກະລຸງເຮີມຫຼາຍເທື່ອແລ້ວເນາະ ເລື່ອງເນາະ. ນ້ອງເພິ່ນຮູ້ພາສາ ກໍເລີຍໃຫ້ນ້ອງເພິ່ນພາໄປນະພີ່ນ້ອງເອີຍ. ກະຮັກແພງກັນໄວ້ເນາະພີ່ນ້ອງເນາະ ເປັນນ້ອງໆທີ່ພໍໄດ້ເອີ້ນໃຫ້ເພິ່ນຊ່ອຍວ່າຊັ້ນຊະພີ່ນ້ອງເອີຍ. ປາໂທ້ ອີຫຍັງເກາະອັນນີ້ ໄມ້ຄ້ອນຄີ ໄວ້ຕີເຂົ້າເດ້ນີ້ພີ່ນ້ອງເອີຍເນາະ. ໂອ້ ຍັງມີຢູ່ເດີນີ້ພີ່ນ້ອງເອີຍ. ປາໂທ້ ນ້ອງຫຼ້ານ້ອຍເອີຍ ນ້ອງຫຼ້ານ້ອຍ ຢູ່ບໍ່ນໍເນາະພີ່ນ້ອງເນາະ. ເປາະຈີໄນ ເອີຍ ຢູ່ພີ່ນ້ອງເອີຍເນາະ ເສື້ອສີຊົມພູຄືເກົ່າມື້ນີ້. ຢູ່ກັບຜູ້ໃດແດ່ເດ້ນີ້? ກັບໝູ່. ສະບາຍດີເນາະ ສະບາຍດີເດີພີ່ນ້ອງເອີຍ. ເອົາໄວ້ ອັນມັນລົມເນາະ ເອົາໃສ່ຕິດໄມຟັງສຽງນ້ອງແດ່. ຢູ່ກັບຜູ້ໃດແດ່ເກາະ? ກັບໝູ່. ຫ້ວຍ ເພງ ຢູ່ໃນພຸ້ນບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ໃນເຮືອນ ອັນນີ້ບໍ່ເຮືອນເຈົ້ານະ? ໂດຍ. ໂອ້ ຍັງບໍ່ເຄີຍເຫັນຈັກເທື່ອພີ່ນ້ອງເອີຍເນາະ. ໂອ້ ດັງບັກໃຫຍ່ກວ່າເຮືອນຂ້ອຍອີກອັນນີ້ພີ່ນ້ອງ. ຢູ່ກັບໃຜແດ່? ພໍ່ແມ່ຢູ່ບໍ່? ພໍ່ແມ່ ແມ່ໄປຫຼິ້ນແລ້ວພໍ່ໄປດອງ. ອໍ ພໍ່ໄດ້ໄປງານດອງ. ໂດຍ. ແມ່ໄປຫຼິ້ນຢູ່ໃນບ້ານພຸ້ນ. ໂດຍ. ເອົາ ກ່ອນຊິທຳຄວາມຮູ້ຈັກກັນກະ ໂອ້ຍ ເອົາໂຕນີ້ກ່ອນໄວ້ ໜັກພີ່ນ້ອງເອີຍ. ຂອງຕ້ອນເດີ ເອົາໄວ້ຝາກນ້ອງ. ໂຕນີ້ເປັນຂອງມັກຂອງແມ່ຂ້ອຍ ລາວມັກກິນ. ອັນນີ້ນະ? ໂດຍ. ໂອ້ ລາວມັກແທ້ມັກວ່າ ໝາກແຕງໂມນີ້ໄດ໋. ໂດຍ. ມັນກໍຄັກລາວແຫຼະສະມື້ນີ້ພີ່ນ້ອງເອີຍເນາະ. ເອົາໄວ້ຝາກແມ່ເດີຊະເດີ. ໂດຍ. ເອົານັ້ນໄປໄວ້ກ່ອນກໍໄດ້ເນາະ ຢ້ານໜັກ. ອັນນີ້ເປັນເຮືອນນ້ອງເພິ່ນພີ່ນ້ອງເອີຍ. ລູກຈະໄດ້ເລີຍ. ໂອ້ ສຽງແຊວໆຢູ່ທາງໃນພຸ້ນເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ອັນສຳພາດແຕ່ນ້ອງກໍໄດ້ເນາະ. ໂດຍ. ໂອ້ ອັນນີ້ເຮືອນກົກເຮືອນເຄົ້າເລີຍບໍ່? ໂດຍ. ເຮືອນພຸ້ນເຮືອນຄົວ ແຕ່ເກົ່າຢູ່ພຸ້ນ. ແຕ່ເກົ່າຢູ່ທາງຫຼັງບ້ານພຸ້ນ. ມີອີກຫຼັງໜຶ່ງບໍ່? ໂດຍ. ໃສ? ເບິ່ງຫັ້ນເນາະ. ອັນນີ້ນ້ອງເຮງເພິ່ນໝູ່ມາດິນນຳເນາະ. ສະບາຍດີນ້ອງເຮງ. ສະບາຍດີ. ໂອ້ ມີອີກຫຼັງໜຶ່ງຢູ່ເທິງພີ້ ພີ່ນ້ອງເອີຍເນາະ. ອັນນີ້ເຮືອນນ້ອງຫຼ້ານ້ອຍເພິ່ນເດີ ພີ່ນ້ອງເດີ. ອັນນີ້ໝ່ອງ ອັນນີ້ເຮືອນກົກເຮືອນເຄົ້າບໍ່? ໂດຍ. ເຮືອນຫຼັງເກົ່າໂຕນີ້ເນາະ. ໂດຍ. ມາພີ້ກໍໄດ້ ມາພີ້ກໍໄດ້ເນາະ. ບໍ່ພາຂຶ້ນເຮືອນກໍຢ່າ ຂ້ອຍກໍຢາກອາຍໆແດ່ໜ້ອຍໜຶ່ງເດ້ພີ່ນ້ອງ. ມາແບບບໍ່ໄດ້ນັດໄດ້ໝາຍນ້ອງເພິ່ນໄວ້ເນາະ ມື້ນີ້ເນາະ. ກິນເຂົ້າແລ້ວ? ກິນແລ້ວ ກິນແກງໜໍ່ໄມ້ເຮືອນສາວເຮງ. ກິນຢູ່ເຮືອນສາວເຮງພຸ້ນ. ໂດຍ. ໂອ້ຍເນາະ ໄປຫາກິນແຕ່ເຮືອນໝູ່ຈະພໍແລ້ວເນາະ. ມັນກໍບໍ່ໄດ້ເຮັດວຽກເຮັດງານເນາະ. ບໍ່ ມື້ອື່ນໄປແລ້ວ ຢ້ານມື້ອື່ນເຂົາກົນມັນ ມື້ອື່ນ. ມື້ອື່ນກົນມັນນີ້ ຊິໄປກົນມັນບາດນີ້. ໂດຍ. ອໍ ວຽກເປັນຫຼັກເປັນແຫຼ່ງນີ້ບໍ່ມີເນາະ. ໂດຍ. ຄວັນແທ້ອັນນີ້ພີ່ນ້ອງເອີຍ. ອັນນີ້ເຮັດຈັກປີແລ້ວເຮືອນເຈົ້າຫຼັງໃຫຍ່ໆນີ້? 4-5 ປີແລ້ວ. ອໍ ຫຼາຍປີແລ້ວເຮັດແລ້ວນະ ໄດ້ 3-4 ປີນີ້ແລ້ວ ແລ້ວ. ເຮັດນະຫຼາຍປີແລ້ວ ແຕ່ດົນ ເຮັດປີລະໜ້ອຍ ປີລະໜ້ອຍເດ້. ເຈົ້ານີ້ມີອ້າຍນ້ອງຈັກຄົນເກາະ? ຂ້ອຍເປັນລູກກົກ ນ້ອງຂ້ອຍສອງຄົນ. ຜູ້ຊາຍຜູ້ຍິງເບິດເລີຍ? ຜູ້ຊາຍໜຶ່ງ ຜູ້ຍິງໜຶ່ງ. ຜູ້ຊາຍເອົາເມຍແລ້ວ. ເອົາ ນ້ອງເຈົ້ານີ້ເອົາເມຍແລ້ວ? ໂດຍ. ໂອ້ຍ ພີ່ນ້ອງເອີຍ ນ້ອງເອື້ອຍມັນຍັງບໍ່ທັນໄດ້ເອົາຢູ່. ນ້ອງເອົາກ່ອນແຫຼະ. ເອື້ອຍອາຍຸ 16 ບໍ່ເອື້ອຍ? 20. ເອື້ອຍ 20. ໂດຍ. ນ້ອງຍັງຈັກປີນ້ອງເຈົ້າ? ນ້ອງໄດ້ 17 ປີ ໄດ້ 17 ປີ. ກໍຖືວ່າທຳມະດາຢູ່ເນາະ. ເອົາລູກເອົາຜົວສ່ຳປະມານນັ້ນກໍຖືວ່າໂອເຄຢູ່. ເອົາລູກເອົາເມຍຮຽບຮ້ອຍນ້ອງເນາະ ຍັງແຕ່ເອື້ອຍເນາະ. ອັນນີ້ບໍ່ ມຸງອັນໜຶ້ງເຂົ້າໜຶ້ງນ້ຳຢູ່ນີ້? ໂດຍ. ມຸງອັນນີ້ກໍເຮືອນລາວກໍໜັກພໍແລ້ວເດ້ພີ່ນ້ອງເອີຍ. ໂອ້ ອັນນີ້ມຸງເຮັດຢູ່ເຮັດກິນລາວອັນນີ້ເນາະ. ເຮືອນຄົວເນາະ. ເຮືອນຄົວນີ້ພີ່ນ້ອງ. ອັນນີ້ລົດໄຖເຈົ້າເນາະ? ໂດຍ. ຫຼັງໃຫຍ່ເດ້ເຮືອນລາວກໍໄດ້. ອີຫຍັງເກາະ ເພິ່ນເວົ້າຫຍັງ? ຈັກນຳເຂົາ. ອັນນີ້ບໍ່ນ້ອງເຈົ້ານະ? ໂດຍ. ມາພີ້ ມາພີ້ລະ. ແບບດຽວກັນເລີຍເນາະ ໜ້າຕາເນາະ. ຄົນແຂກຄືກັນເລີຍ ອັນນີ້ພີ່ນ້ອງເອີຍ. ໂອ້ ອັນເຮັດນາບໍ່ເຈົ້າ? ເຮັດ. ມີນາເຮັດບໍ່? ນາຕິດເຮືອນ. ໂອ້ ໃຊ່ໆ ພາເບິ່ງຢູ່ຫັ້ນເນາະ. ໂອ້ ເພິ່ນມີນານະ ຫາຍາກເດ້ນີ້ ຊິມີນານີ້ເນາະ ພີ່ນ້ອງເນາະ. ບາງປີນ້ຳຖ້ວມ ບາງປີບໍ່ໄດ້ກິນຊ້ຳ. ຮອດອັນ ເຮີ້ຍ ຄືໄດ້ຍິນສຽງເພິ່ນຜັດເຂົ້າບໍ່? ແມ່ນ້ອງ. ຢູ່ເທິງເລົ້າເຂົ້າພີ້. ຄິດວ່າລັກໄປຫຼິ້ນ. ນີ້ເລົ້າເຂົ້າເຈົ້າບໍ່ນີ້ນະ? ຄົນກຸ້ມໆຢູ່ແມ່. ໂຕ ພີ່ນ້ອງເອີຍ ມາບຸກເລົ້າເຂົ້າອັນສາວຫຼ້ານ້ອຍເພິ່ນກ່ອນມື້ນີ້ເນາະ. ສະບາຍດີເດີແມ່ເດີ. ສະບາຍດີທາງນັ້ນເນາະ. ປ້າ ເຂົ້າຫຼາຍບໍ່? ໂອ້ ຂໍເບິ່ງນີ້ເດີ. ອຶບ ອຸ້ຍ ຊ່ວງຊິຫັກແທ້. ເບິ່ງນັ້ນ ອັນຄັນໄຫຼຂຶ້ນເລົ້າເຂົ້າແລ້ວກໍພີ່ນ້ອງເອີຍເນາະ. ອຶບ ໂອ້ຍ ຂ້ອຍຢ້ານເດ້ບາດນີ້. ບໍ່ເປັນຫຍັງເນາະ. ເຂົ້າຫຼາຍຕົວນີ້ເນາະ. ເບິ່ງ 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 ໃຫ້ອັນທີ່ໃຫ້ນ້ອງເພິ່ນເບິ່ງແດ່. ອັນນີ້ແມ່ຂອງນ້ອງອັນຫຼ້ານ້ອຍເພິ່ນເນາະ. ໂອ້ຍ ແບບດຽວກັນເລີຍກັບໜ້າລາວເນາະ. ງາມໄດ້ແມ່ຕົວະນີ້ພີ່ນ້ອງເອີຍ. ບໍ່ຄືແມ່ ຄືພໍ່. ຄືພໍ່ບໍ່? ໂດຍ. ຄືຢູ່ ແມ່ກໍຄືຢູ່ນີ້ເນາະ. ແມ່ມັນເປັນຄົນນ້ອຍ. ພໍ່ມັນເປັນຄົນໃຫຍ່. ໃຫຍ່ຄືພໍ່ໝົດ. ໃຫຍ່ຄືພໍ່ໝົດ. ແມ່ນ ແມ່ເປັນຄົນນ້ອຍ. ຈັກກະສອບເຂົ້າໃນເລົ້ານີ້? ທັງໝົດນີ້ເດ້ ໜ້າບົນນີ້ເດ້. ໄດ້ 40 ຄືກັນ. ໄດ້ 40. ໂອ້ຍ ພໍກຸ້ມຢູ່ບໍ່ ອັນແຕ່ລະປີແມ່? ບໍ່ກຸ້ມ ແມ່ຊື້ ຊື້ເພີ່ມເອົາ. ຊື້ເພີ່ມ ປີນີ້ 4 ລ້ານແມ່ຊື້. ລາວອັນລະຈູດັກນີ້. ເນາະ ອັນນີ້ກຳລັງຊິເອົາໄປຕຳບໍ່ນີ້? ໄປສີ. ໂດຍ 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 ເອົາໃຫ້ແມ່ເພິ່ນນັ້ນວ່າ ເລືອກເຂົ້າຊິອັນຕຽມສີກິນແລງມື້ແລງເນາະ. ໂທ້ ພີ່ນ້ອງເອີຍ ສູງເດີເລົ້າເຂົ້າລາວເນາະ. ນ້ອຍ ນ້ອຍຫ່ຽວ ພີ່ນ້ອງເອີຍ. ອັນພຸ້ນບໍ່ ໄຮ່ນາເຈົ້າຫະ? ໂດຍ. ເບິ່ງ ເບິ່ງ ເບິ່ງເນາະ ພີ່ນ້ອງເນາະ ເບິ່ງກ່ອນເດີ ມາຂໍຢ້ຽມຢາມເບິ່ງ. ໂອ້ ຖືວ່າເປັນ ໂອ້ ວິວເຮືອນລາວນີ້ ພີ່ນ້ອງເອີຍເນາະ. ອັນນັ້ນແມ່ນເບິດບໍ່ ໄຮ່ນານະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກໄຮ່ ເຈັດໄຮ່ ແມ່ນໝົດເລີຍ. ໂດຍ. ພາກພຸ້ນຂອງເຂົາ. ຂ້າກໍໄຜ່ມານີ້ເນາະ. ບ່ອນໂຕບໍ່ໄດ້ເຮັດນີ້ກໍຂອງເຂົາ. ເປັນເດີ່ນບໍ່? ແມ່ນ ບ່ອນເດີ່ນນັ້ນກໍຂອງເຂົາ. ໂອ້ຍເນາະ ພີ່ນ້ອງເອີຍເນາະ ຖືວ່າຄົນມີລະດັບໜຶ່ງໃນໝູ່ບ້ານເດ້ນີ້ເນາະ ເສດຖີໃນໝູ່ບ້ານເດ້ກໍວ່າໄດ້ເດ້ນີ້. ພີ່ນ້ອງເອີຍເນາະ. ໂອ້ ອັນນີ້ແມ່ນເບິດເລີຍບໍ່ ຮົ້ວ ຕາມຮົ້ວມາເດີ່ນເຈົ້າເບິດເລີຍເນາະ. ໂດຍ. ງາມແທ້ອັນນີ້ເນາະ ເດີ່ນນະ ມີຕົ້ນໄມ້ຕົ້ນຕອກຄົບເບິດເລີຍ ພີ່ນ້ອງເອີຍ. ໂອ້ ຜູ້ໃຫ້ເພິ່ນເບິ່ງໃນເຮືອນຊານເນາະ. ອັນນີ້ນ້ອງສາວ ນ້ອງສາວຫຼ້າບໍ່? ໂດຍ. ອໍ ແບບດຽວກັນເລີຍ. ໄປເລີຍ. ໂອ້ ພີ່ນ້ອງເອີຍເນາະ ພາພີ່ພານ້ອງມາເບິ່ງເຮືອນຊານກ່ອນເນາະ. ມີຫຼາຍຄູ່ຫຼາຍຄົນວ່າຢາກໃຫ້ນ້ອງໜ້ານ້ອຍນຳສະເໜີເຮືອນຕົວເອງໃຫ້ເບິ່ງແດ່ວ່າຊັ້ນເນາະ. ເຮືອນກໍເຮັດຫຼາຍປີແລ້ວ ເຮືອນເຈົ້າ. ອັນນີ້ເຮືອນຫຼັງເກົ່າເນາະ. ໂດຍ. ອັນນີ້ໂຮງສີເຂົ້າລາວ ສີເຂົ້າກໍມີ ລົດໄຖກໍມີ ພີ່ນ້ອງເອີຍເນາະ. ໂອ້ ສົມບູນເບິດເລີຍ. ໃຊ້ເວລາເຂົ້າຫ້ອງນ້ຳຫ້ອງທ່າເດ້. ໂອ້ ຢູ່ພຸ້ນ. ໂດຍ. ມາເບິ່ງ ມາເບິ່ງກ່ອນເນາະ. ອັນນີ້ຍັງບໍ່ທັນທາສີບໍ່ ເຮືອນນີ້? ໂດຍ ຍັງບໍ່ທັນທາສີ. ອັນບານປະຕູກໍບໍ່ໄດ້ທາເລີຍ. ພີ່ນ້ອງ ມີຈັກຫ້ອງຢູ່ທາງໃນນີ້? ມີສອງຫ້ອງ. ສອງຫ້ອງ. ອັນນີ້ບໍ່ຫ້ອງນ້ຳເຈົ້ານະ? ໂດຍ. ອັນນີ້ຫ້ອງນ້ຳຜູ້ສາວເພິ່ນເດ້ພີ່ນ້ອງເອີຍ ນີ້ເນາະ. ໂອ້ ກາງຄ່ຳກາງຄືນຄົນສ່ອງເບິ່ງກໍໄດ້ເດ້ນີ້. ໂດຍ. ເນາະ. ໂດຍ. ຍັງບໍ່ທັນໄດ້ສາບ ຂໍອະນຸຍາດເດີເນາະ. ປຶບ ເອົາ ເຄີຍລະ ເຫັນວ່າປວດອັນຍ່ຽວຢູ່ມື້ກີ້ນີ້. ນີ້ແຫຼະເປັນຫ້ອງນ້ຳນ້ອງເພິ່ນ ກໍຖືວ່າໂອເຄເນາະ ມັນກໍພໍໃຊ້ໄດ້ຢູ່. ແຕ່ວ່າມັນກໍບໍ່ນັ້ນປານໃດ ບໍ່ມິດຊິດປານໃດເນາະພີ່ນ້ອງເນາະ. ຍັງບໍ່ຫຸ້ມບໍ່ຫໍ່ປານໃດ. ໂອເຄກວ່າບ້ານອື່ນໆຢູ່ ວ່າແລ້ວກໍໄດ້ເນາະ. ບໍ່ໄດ້ຂໍອະນຸຍາດຊ່ຳໃດນີ້ເນາະ ມາຖ່າຍຊິວ່າກັນຢູ່ວ່າ ບໍ່ໄດ້ຮ້າຍກັນຕິເນາະ? ບໍ່. ບໍ່ເປັນຫຍັງເນາະ? ໂດຍ. ເພາະວ່າອ້າຍມີ FC ເນາະ ຫຼາຍຄົນທີ່ວ່າເຈົ້າພາອ້າຍໄປສຳພາດໝູ່ບ້ານມື້ວານນີ້ເນາະ ກໍເລີຍເຮັດໃຫ້ເພິ່ນວ່າຢາກເຫັນບ້ານເຈົ້າເນາະ. ອັນນີ້ແຫຼະບ້ານເນາະ. ຢູ່ຂຶ້ນກັບອັນບ້ານສະກີຄືກັນແມ່ນບໍ່? ເບິ່ງ ມັນບໍ່ໄດ້ຍ້ອມສີແຫຼະ ມັນຄືເກົ່າເນາະ. ໂດຍ. ພໍ່ເຈົ້າສູງບໍ່? ພໍ່ເຈົ້າ ສູງ ໃຫຍ່ ໃຫຍ່. ໂດຍ. ອໍ ແມ່ນ້ອຍໆ ແມ່ເນາະ. ແຕ່ວ່າໜ້າລາວຄ້າຍໆກັບແມ່ຢູ່ເດ້ພີ່ນ້ອງເອີຍເນາະ. ແບບດຽວກັນ ຄ້າຍແມ່ ຄ້າຍແມ່. ໄປເບິ່ງໜ້າບ້ານພຸ້ນເນາະ ໄປມຸງອັນຕູບນັ່ງຕູບຫຍັງຄືຄັກແທ້ເນາະ. ໂອ້ ນີ້ພີ່ນ້ອງເອີຍ ກວ້າງໆໜຶ່ງເດີ່ນດິນແລ້ວເນາະ. ພີ່ນ້ອງເອີຍ ຕົ້ນໄມ້ຕົ້ນຕອກຄົບ. ອັນນີ້ເປັນໜ້າບ້ານລາວ ນີ້ຮູບຊົງແບບວ່າບໍ່ເຄີຍເຫັນ ບ່າວຈັນກະເນາະ. ເພິ່ນເຮັດແບບນີ້ເດ້ພີ່ນ້ອງເອີຍ. ນີ້ ຟືນໄຟມີຮຽບຮ້ອຍເນາະ. ຫຼັງບັກໃຫຍ່ ຕົ້ນໝາກມ່ວງນ້ອຍຮອບເຮືອນເບິດເລີຍ ຊ່ຳຊິກິນອັນນີ້ເນາະ. ແມ່ນ. ອັນນັ້ນແມ່ນຫຍັງຊັ້ນນະ? ເຂົ້າເຮືອນຫຼັງນີ້ ເຂົາຕາກມາພີ້ເດ້. ໂອ້ ເດີ່ນເຂົ້າມັນບໍ່ມີບ່ອນຕາກເດ້. ເຂົາເລີຍມາຕາກຢູ່ພີ້ ມາຕາກຢູ່ນີ້. ໂດຍ. ໄກ່ກິນບໍ່ ເຈົ້າໄລ່ໃຫ້? ບາງມື້ກໍໄລ່ ບາງມື້ກໍບໍ່ເຫັນ ກໍເຂົາໄລ່ເອງ ແລ້ວເຂົາຕາກເດ້. ເອົ້າ ຕັບນັ້ນເດ້. ອັນນັ້ນຮ້ານຫຍັງຫັ້ນນະ? ຂາຍສຳໄວ້ ຂາຍໜໍ່ໄມ້ ຂາຍອີ່ຫຍັງເດ້ ຄັນໄດ້ເດ້. ອໍ ເອົາໄວ້ແບບຂາຍຂອງ. ໂດຍ. ຂາຍກ້ວຍຂາຍຫຍັງ ເອົາໄປປະໄວ້ຫັ້ນ. ໂດຍ. ເຈົ້າ ຮ້ານເຈົ້າບໍ່ນັ້ນກະ? ຮະ ແມ່ນບໍ່? ໂດຍ. ໂອ້ ພີ່ນ້ອງເອີຍເນາະ ຢູ່ນີ້ເອງເນາະ ເຮືອນເພິ່ນເນາະ. ໂອ້ ກາຍໄປກາຍມາກໍບໍ່ໄດ້ເຫັນແຕ່ນ້ອງເພິ່ນແລ່ນອອກມານີ້ເນາະ ຄິດວ່າບໍ່ແມ່ນເຮືອນລາວ. ນີ້ມຸງຕູບໄວ້ພັກກາຍຕອນທ່ຽງໆເນາະ ຕອນເວັນຕອນວຽງ. ໂດຍ. ຮ້ອນ ຮ້ອນນີ້ກໍມານັ່ງຢູ່ນີ້. ແມ່ນ. ເນາະ ໝູ່ມາຫຼິ້ນມາຫຍັງ ມາກິນສົ້ມກິນແຊຢູ່ນີ້ແມ່ນບໍ່? ໂດຍ. ເປັນຈັ່ງໃດ ສົມມຸດວ່າພີ່ນ້ອງ ເວລາ FC ຢູ່ຝັ່ງໄທຝັ່ງຫຍັງ ຢາກມາຫຼິ້ນນຳໄດ້ບໍ່? ໄດ້. ຍິນດີຕ້ອນຮັບຢູ່ເນາະ. ໂດຍ. ບອກສະຖານທີ່ບ້ານເພິ່ນຢູ່ຊະ ຄັນຢາກໃຫ້ເພິ່ນມາຫຼິ້ນນຳ. ແລ່ນຂຶ້ນມາແຕ່ສະຫວັນ ບ້ານສະກີທີນ ເມືອງເຊໂປນ ແຂວງສະຫວັນນະເຂດ. ຂຶ້ນໄປຮອດຫວຽດນີ້ຈັກກິໂລຊິຮອດນີ້? ປະມານ ບໍ່ຮູ້ຄືກັນ ບໍ່ໄດ້ນັບກິໂລ. ແຕ່ບໍ່ໄກປານໃດເນາະ. ໂດຍ. ປະມານຈັກ 20 ກິໂລນີ້ແຫຼະນີ້. ໃສ່ນ້ຳມັນ 20 ພັນກໍຮອດ. ໄປເລື້ອຍຢູ່ບໍ່? ໄປຕະຫຼອດ. ເວລາເຈົ້າໄປຊື້ເຂົ້າຊື້ຂອງ ໄປຊື້ຢູ່ພຸ້ນເດ້ເນາະ. ຈັກປີກໍເຈົ້ານະ? 20 ປີນີ້ແລ້ວ. ໂອ້ຍ ອັນນ້ອຍກວ່ານ້ອງນ້ຳອີກເດ້ຊັ້ນນີ້ເນາະ. ໂດຍ. ນ້ອງນ້ຳ 22 ແລ້ວເດ້ພີ່ນ້ອງເອີຍ. ອັນນີ້ນ້ອຍກວ່ານ້ອງນ້ຳອີກເດ້ນີ້ ແຕ່ວ່າໃຫຍ່ກວ່ານ້ອງນ້ຳ. ເນາະ ອ້າຍ ພີ່ນ້ອງເອີຍ. ສ່ວນຫຼາຍຄົນຢູ່ແຖວບ້ານເຈົ້ານີ້ ຜູ້ຍິງນີ້ຊິເອົາຜົວແລ້ວໄປຢູ່ເຮືອນຜົວເນາະ. ແມ່ນ. ອັນອ້າຍເຈົ້າ ອັນນ້ອງເຈົ້ານີ້ເອົາມາເຮືອນບໍ່? ແມ່ນ ເອົາມາເຮືອນ. ອໍ ເພິ່ນໄດ້ລູກຈັກຄົນແຫຼະ? ຍັງບໍ່ທັນໄດ້ ຫາກກະເອົາໝ່ອງເດືອນ 6. ແຕ່ງນະບໍ່? ໂດຍ. ມື້ໄປຍະ ດຽວນີ້ແຕ່ງແລ້ວ ມື້ໂຕ ມື້ແຕ່ງຫັ້ນແຫຼະ ລົດນ້ອງເສຍເດ້ ພໍດີແຕ່ງນະ ເຂົາມາລັກເຮືອນ. ອໍ ຄົນລັກລົດ. ແມ່ນ. ເອົ້າ ຊ່າງວ່າແທ້ ແຕ່ງຢູ່ນີ້ກໍມາເອົາຢູ່ນີ້ເລີຍຄົນນະ. ໂດຍ. ອັນນັ້ນເຂົາກິນ ເຂົາມື້ນັ້ນເຂົາສະຫຼອງເດ້ ເຂົາກິນເບຍ ບັດຕອນດຶກມາເດ້ ເອົາໄວ້ບ່ອນນັ້ນ. ບັດຕື່ນເຊົ້າມາລະບໍ່ເຫັນລົດ. ໂອ້ ລັກກັນງ່າຍດີຢູ່ພີ້ເນາະ. ລະມັດລະວັງເດ້ ມັນບໍ່ມີຮົ້ວເນາະ. ແມ່ນ. ຮົ້ວກັ້ນບໍ່ມີ ພີ່ນ້ອງເອີຍ. ຢູ່ໃນເຮືອນນັ້ນມີຄົບເບິດບໍ່? ອັນຕູ້ຍົງຕູ້ເຢັນຍັງມີບໍ່? ມີແຕ່ຕູ້ເຢັນ. ໂທລະທັດຍັງມີບໍ່? ມີ. ຄົບເບິດແລ້ວນີ້ເນາະ ພີ່ນ້ອງເນາະ. ແຕ່ວ່າຍັງຢາກໄດ້ຫຍັງອີກຊະເຮືອນນີ້? ຍັງຂາດຫຍັງແດ່ຄິດວ່າ? ຢາກໄດ້ສີເຮືອນ. ຢາກໄດ້ສີເຮືອນ. ໂດຍ. ຈັກປີແລ້ວກໍເຈົ້າວ່າເພິ່ນເຮັດມາເຮືອນເຈົ້າ? ຫຼາຍປີແລ້ວ ໄດ້ 5-6 ປີແລ້ວ. ນ້ອງຍ້າຍແຕ່ພຸ້ນມາຢູ່ພີ້ໄດ້ 8 ປີແລ້ວ 8-9 ປີແລ້ວ. ຕັ້ງແຕ່ຍ້າຍຕັ້ງເຮືອນຫຼັງນັ້ນກ່ອນ ແລ້ວກໍຕັ້ງເຮືອນຫຼັງນີ້ ປີລະໜ້ອຍ ປີລະໜ້ອຍເຮັດ. ກວ່າມັນຊິແລ້ວເປັນຊ່ຳນີ້ກໍຫຼາຍປີເນາະ. ໂດຍ. ດົນເຕີບແລ້ວວ່າຊັ້ນຊະ. ຢາກໄດ້ສີເຮືອນເນາະ. ໂດຍ. ໂອ້ຍ ຍ້ອມສີຂຶ້ນມານີ້ກໍຄືຊິງາມໄດ້ເຮືອນລາວກໍໄດ້ເນາະ. ແຕ່ສີຫຍັງບັດ? ສີຫຍັງກໍໄດ້. ສີຫຍັງກໍໄດ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ໄປເຮັດວຽກເຮັດງານບັດນີ້ພີ່ນ້ອງເນາະ ມັນກໍສີກໍແພງເດ້ ສີທາຜະໜັງບ້ານນີ້ ວ່າຈັນໄລ່ເບິ່ງ ແຕ່ເກົ່າເຄີຍຊື້ນີ້ປະມານ 3,500 ຖັງໜຶ່ງ 3,500 ບາດເນາະ. ເຮືອນນ້ອງເພິ່ນນີ້ເບິ່ງລວມໆແລ້ວນີ້ ຂ້ອຍວ່າທາງນອກນີ້ກໍປະມານສອງຫຼືສາມຖັງພຸ້ນແຫຼະ ສາມຖັງລວມ ລອງພື້ນເນາະ ລອງພື້ນຖັງໜຶ່ງ ສີ ໂຕສີນີ້ສອງ ທາງໃນອີກບາດເນາະ. ໂດຍ. ກໍຕີລວມໆແລ້ວກໍຊິປະມານຫົກຖັງພຸ້ນແຫຼະພີ່ນ້ອງເນາະ. ນອກສາມ ໃນສາມ ເນາະ. ເອົາ ຄ່ອຍເກັບຄ່ອຍອອມໄປນ້ອງຫຼ້າເນາະ. ໂດຍ. ສັກມື້ສັກວັນອາດຊິມີສີທາບ້ານເຮືອນເຈົ້າເນາະ. ໂອ້ຍ ມີຜູ້ໃດມາດິນມາຖ່າຍທຳແບບອ້າຍຢູ່ບໍ່ນີ້? ມີບ່າວລີ. ບ່າວລີກໍມາຫາຮອດເຮືອນແລ້ວບໍ່? ໂດຍ. ໂອ້ ພີ່ນ້ອງເອີຍ ບ່າວລີກັບລຸງເຮີມ. ໄດ້ມາອັນ ຖ່າຍນ້ອງໃຫ້ຄົນເບິ່ງແລ້ວເນາະ. ຫຼາຍຮອບແລ້ວລະ ວ່າຊັ້ນຊະພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກະມາດິນມາແອ່ນນຳພີ່ນ້ອງເອີຍ ກ່ອນຊິກັບບ້ານມື້ນີ້ເນາະ. ວ່າຊິມາຫາລັກໝາກມ່ວງນ້ອຍກໍຄືຍັງບໍ່ເປັນເນາະ ວ່າຊິຂໍໝາກມ່ວງນ້ອຍເມືອກິນຍັງບໍ່ທັນເປັນຊ້ຳເນາະ. ໂອ້ຍ ອຸດົມສົມບູນດີໆ ເຮືອນລາວພີ່ນ້ອງເອີຍເນາະ ວິວດີ ແລ້ວກະແບບວ່າຕົ້ນໄມ້ຕົ້ນຕອກ ມີໄຮ່ນາອີກ ມອງໄປທາງຫຼັງພຸ້ນກໍເປັນຫຸບເຂົາເນາະ ແບບວ່າງາມ. ບໍ່ແບ່ງຂາຍບໍ່? ແບ່ງຫຍັງ? ແບ່ງດິນນີ້. ບໍ່. ໜ້ອຍດຽວໄວ້ເຮັດກິນເນາະ. ໂດຍ. ເອົາ ພີ່ນ້ອງເອີຍ ໂອ້ ເນາະ ຜູ້ໃດໄດ້ນ້ອງເພິ່ນເປັນຄູ່ຄອງນີ້ ຖືວ່າໂຊກດີເດ້ນີ້ ພີ່ນ້ອງເອີຍເນາະ. ມາປຸກເຮືອນຢູ່ຜູ້ຫຼັງເຂົາ ຜູ້ຫຼັງບ້ານພຸ້ນ. ເອົາ ເລື່ອງຄວາມຮັກຊິບໍ່ຖາມຫາໄດ້ກັນເນາະ. ໂດຍ. ເປັນເລື່ອງສ່ວນຕົວຂອງນ້ອງເພິ່ນ ພີ່ນ້ອງເອີຍເນາະ. ມື້ນີ້ບ່າວຈັນກໍບໍ່ມີຫຍັງຫຼາຍ ມາດິນມາແອ່ນນຳຊື່ໆເດີ. ມື້ໜ້າມື້ໃນຊິແວະມາດິນນຳໃໝ່. ຊິຂໍຕົວລາກ່ອນເດີບັດນີ້. ຖ່າຍໃຫ້ພີ່ໃຫ້ນ້ອງເບິ່ງກ່ອນເນາະ. ໂດຍ. ເອົາ ລາກ່ອນເລີຍຊະ ເມືອປະກ່ອນບັດນີ້. ສະບາຍດີເນາະ. ນ້ອງຫຼ້ານ້ອຍ. ໂດຍ. ຊື່ແທ້ໄດ້ບໍ່ນີ້? ຊື່ແທ້. ມີຊື່ດຽວນີ້? ໂດຍ. ຢ້ານວ່າມີສອງຊື່. ມີຊື່ດຽວ. ນ້ອງຫຼ້າ ຫຼ້ານ້ອຍ ແລ້ວເຂົາເອີ້ນ ສ່ວນຫຼາຍເຂົາເອີ້ນຫຍັງ? ເອີ້ນນ້ອງນ້ອຍບໍ່? ນ້ອຍ ບາງຄົນຫຼ້າ. ເຂົາເອີ້ນວ່າໂຕບັກໃຫຍ່ໆ ໄປຊື່ນ້ອຍໆ. ໂອ້ ລົມເດ້ ພີ່ນ້ອງ ໄດ້ຍິນສຽງລາວຢູ່ບໍ່ເນາະ? ເນາະ ອັນນີ້ລາວກໍຊິໄປເບິດແຫຼະ. ອັນນີ້ແມ່ນຫຍັງນ້ອງ ອັນນີ້? ຄ້ອນ ອັນນີ້ເອົາໄວ້ເຮັດຫຍັງເກາະ? ເອົາ ສຳບາຍອັນນັ້ນເຂົ້າເດ້. ພີ່ນ້ອງ ເອົາມາ ອັນຄີບຄໍເຂົ້ານີ້ບໍ່? ໂດຍ. ຊິບໍ່? ກົວະນີ້ເນາະ. ອັນນີ້ໄມ້ຄ້ອນຄີນີ້ ເຮົາຮູ້ຢູ່ບ້ານເຮົານີ້ເນາະ. ບ້ານເຈົ້າເອີ້ນຫຍັງອັນນີ້? ເອີ້ນຫຍັງ? ຮະ? ເອີ້ນຫຍັງກໍບ້ານເຈົ້າ? ລວງປູໂດຍ. ຮະ? ລວງປູໂດຍ. ລວງປູໂລຍ. ລວງປູ ໂອ້ຍ ລວງປູໂລຍເນາະ. ເປັນພາສາຂອງທ້ອງຖິ່ນເພິ່ນເນາະ ພີ່ນ້ອງເນາະ. ເອົາ ໂອເຄ ຈັ່ງຊັ້ນກະທາງບ່າວຈັນຂໍລົບກວນນ້ອງສ່ຳນີ້ກ່ອນເນາະ ມື້ນີ້ເນາະ. ບໍ່ໄດ້ ຍິນດີຢູ່ເນາະ ມາຖ່າຍເນາະ. ໂດຍ. ຢາກໃຫ້ມາອີກຢູ່ບໍ່? ຢາກໃຫ້ມາອີກ. ມື້ໜ້າເດີຊະເດີ. ໂດຍ. ຢາກໃຫ້ມາອີກ ຕ້ອງມີແນວກິນຕ້ອນຮັບເດີມື້ໜ້າເດີ. ໂດຍ. ຊິພາໝູ່ມາຫຼາຍໆ. ໝາກມ່ວງຍັງບໍ່ເປັນເນາະ. ຄັນເປັນໝາກມ່ວງນີ້ສ່ຳໃດຊິກິນ. ກິນບໍ່ໝົດດອກ. ອັນນີ້ປູກເອົາໃໝ່ໄດ້ບໍ່ນີ້? ໂດຍ ແມ່ນ ປູກເອົາໃໝ່. ໂອ້ຍ ແຕ່ວ່າສາຍໄຟລາວເຂົ້າມາຮອດພີ້ເນາະ. ເຮືອນນີ້ ເວລາພາກລັດເພິ່ນມານີ້ກໍເພິ່ນກໍຊິພີ້ແຫຼະເພິ່ນ ແຕ່ວ່າບໍ່ເປັນຫຍັງ ເຮືອນເຮົາໄກກັບສາຍໄຟຢູ່ເນາະ. ເອົ້າ ເປັນຈັ່ງໃດພີ່ນ້ອງເອີຍເນາະ ທຳຄວາມຮູ້ຈັກກັນກັບນ້ອງເພິ່ນ ແລ້ວກໍກັບຄອບຄົວ ແບບລວບໆເດີພີ່ນ້ອງເດີ ບໍ່ໄດ້ເນັ້ນຄັກປານໃດເນາະ. ມາເບິ່ງອານາຈັກຂອງນ້ອງເພິ່ນມື້ນີ້ ນ້ອງຫຼ້ານ້ອຍ ອາຍຸ 20 ປີ ພີ່ນ້ອງເອີຍ ເປັນລ່າມໃຫ້ພວກເຮົາເນາະ. ທຳອິດເປັນລ່າມໃຫ້ໃຜ? ບ່າວລີ. ບ່າວລີ. ເປັນລ່າມເຮືອນຫຼັງນີ້. ເຮືອນຫຼັງນີ້. ແມ່ນ. ໂອ້ ໂດຍ ແລ້ວກໍບ່າວລຸງເຮີມເນາະ ແມ່ນ ເຄີຍພາໄປ ແລ້ວກໍບ່າວຊຽງພ້ອມເນາະ. ລ່າສຸດນີ້ບ່າວຈັນ ພີ່ນ້ອງເອີຍ ພາໄປແບ່ງປັນບ້ານນັ້ນມື້ວານນີ້ເນາະ ກໍຖືວ່າເປັນບ້ານແມ່ກັບໝ້າຍ ພີ່ນ້ອງເອີຍ ບໍ່ມີຜູ້ຊາຍເລີຍ ຢູ່ແຕ່ກັບລູກນ້ອຍໆເນາະ ວ່າຕາຍສົງສານເພິ່ນເນາະນ້ອງເນາະ. ຈັ່ງໃດກະດຽວມື້ໜ້າມື້ໃນຊິມາຫຼິ້ນນຳໃໝ່ເດີ. ມື້ນີ້ໄປກ່ອນ ເມືອປ້າແລ້ວ ສະບາຍດີເນາະ. ເອົາບອກໝູ່ເດີ ເມືອປ້າເດີ ເກາະ ອີ່ຫຍັງເກາະ ຈູດົງເນາະ. ແມ່ນບໍ່? ຈູດົງ ຈູດົງ ຈູດົງມື້ນີ້ວ່າຈັ່ງໃດ? ຈູບືໃດ ຈູດົງບືໃນ ຈູດົງບືໃນ ມື້ນີ້ເນາະ. ໂດຍ ຊິເມືອເຮືອນມື້ນີ້ ໄປຊະເນາະ ລາແລ້ວມື້ນີ້ ບາຍບາຍ ສະບາຍດີເນາະ. ຝາກອັນ FC ແດ່ ຝາກ FC ແດ່ເນາະ. ໂດຍ ອັນ ຝາກຕິດຕາມ ຝາກຕິດຕາມຊ່ອງບ່າວຈັນແດ່ເດີ. ໂອ້ຍ ເນາະ ຊັ້ນລະວ່າ ພີ່ນ້ອງເອີຍເນາະ. ໂອເຄ ມື້ໜ້າຊິມາຫຼິ້ນນຳນ້ອງເພິ່ນໃໝ່ອີກ ພີ່ນ້ອງເອີຍ. ຖ້າຢາກໃຫ້ບ່າວຈັນເຂົ້າມາອີກ ຫຼືວ່າມີອີ່ຫຍັງຢາກໃຫ້ບ່າວຈັນມາຫານ້ອງເພິ່ນ ຕິດຕໍ່ໄດ້ສະເໝີເດີ ພີ່ນ້ອງເດີ. ນ້ອງເພິ່ນກະຖືວ່າຢາກໄດ້ສີບ້ານວ່າຊັ້ນ ພີ່ນ້ອງເອີຍເນາະ. ຍັງຂາດຫຼາຍປີແລ້ວເດ້ລາວວ່າ ພີ່ນ້ອງເອີຍເນາະ. ບ້ານຍັງບໍ່ມີສີລາວວ່ານີ້ ເຫັນບໍ່? ຈັກກວ້າງສ່ຳໃດເນາະ ຍາວເຕີບໄດ໋ເຮືອນລາວນີ້ ພີ່ນ້ອງ 90 ຄູນ 10 ພຸ້ນບໍ່ຈັກອັນນີ້ເນາະ ປະມານນັ້ນແຫຼະ ຕາມເບິ່ງ ເພາະວ່າທາງນັ້ນກໍ 10 ອັນນີ້ກໍ 10 ເບິ່ງຄັກແລ້ວນີ້. ໂອເຄເນາະ ຂອບບຸນຂອບຄຸນຫຼາຍໆ ທີ່ໃຫ້ບ່າວຈັນເຂົ້າມາຫາຄອບຄົວຂອງນ້ອງຫຼານ້ອຍເພິ່ນມື້ນີ້ເນາະ. ມື້ໜ້າມື້ໃນຊິແວະມາໃໝ່ ມື້ນີ້ໄປແລ້ວພີ່ນ້ອງ ລາກ່ອນ ສະບາຍດີເບິດສູ່ຜູ້ສູ່ຄົນ. ໄປ ເມືອແລ້ວ ມັນຊິຄ່ຳແລ້ວນີ້ ໄປເນາະ.